ມາເດີພີ່ນ້ອງ ກິນເຂົ້າທ່ຽງນຳກັນ ສາມັກຄີບາດນີ້. ມື້ນີ້ອັນຕູບນ້ອຍອີຕາບາງມານອີກແລ້ວ ບໍ່ໄດ້ມານແຕ່ເຫິງແລ້ວ. ວັນນີ້ມາກິນນຳກັນເດີ ມື້ນີ້ລຸງບອຍພາມາ ພາມາມ່ວນ. ມື້ນີ້ທີມງານສາວສຸປານີ ລຸງບອຍພາມາບໍ່ເຫງົາຈັກເທື່ອ. ເຂົ້າກະຈົກໃສ່ ເອົາໄປ ໄປໂລດ. ເອົາບໍ່ລູກ ແນວກິນເດ້ຊະ ນ້ອງໄກ່ຢາກໄດ້ມາເອົາເດີ ຈົ່ງໄວ້ໃຫ້ຢູ່. ເດ້ ຢູ່ກະຕ່າພວກເອງຈົ່ງໄວ້ຢູ່ເຮີ້ຍ. ຕັບເດ້ ຄືບໍ່ໃຫ້ເຂົາຊະ ຈັກງິມໜຶ່ງ. ກິນເປັດໂຕໜຶ່ງ ງົວໂຕໜຶ່ງມື້ນີ້ ຈັກຕົ້ມບໍ່ຈັກລາບ ບໍ່ຈັກຕົ້ມເປັດ. ເປັດ ໜຶ່ງ ເສືອໜຶ່ງໂຕ ເສືອອີກ ເສືອຄໍຂາດ ໄຂ່ອີກກະເທົ່າໃດໜ່ວຍ. ອີ ໄກ່ກະກິນໄຂ່ມັນນະເດ້. ມີຄົບຢູ່ໃດ ມີຄົບອາຫານມື້ນີ້. ໂອ້ ແຊບໆນຳກັນ ເນື່ອງຈາກວ່າອັນມັກຊຸມແຊວກັນກົ້ນຖົ່ວດິນພີ່ນ້ອງເອີຍ. ລຸງບອຍມາຊື້ໝາກຖົ່ວດິນນຳ ຂອບພະຄຸນມາກໆຈ້າ. ຂໍໃຫ້ໂຊກໃຫ້ໝານ ຂາຍເບິດໄວໆເດີ. ມາກົ້ນຊ່ອຍ ເອົາຊ່ອຍ ມາຊ່ອຍນ້ອງ. ປິດເອົາເອງ ຈັກສ່ຳໃດແຫຼະ. ໂອ້ຍ ຄັກ ມ່ວນກໍມ່ວນແທ້ໆ. ຕາ ສົງໄສຊິໄດ້ຕຳອັນເຂົ້າປຸ້ນກິນນຳຫຼັງຢູ່ດຽວນີ້ນະ. ເຮົາກໍຢາກຄືກັນຕຳ ເຂົ້າປຸ້ນນະ 2 ໂລ ບໍ່ມີໃຜຕີງເລີຍ. ເຈົ້າຄືບໍ່ກິນກັບຕຳ ເຂົ້າປຸ້ນນະ ຄືບໍ່ກິນກັບ ມັນຫຼາຍຢ່າງໂພດ. ເອົ້າ ເອີ ບໍ່ຢາກ. ກົ້ນໃຫ້ລຸງບອຍພີ່ນ້ອງເອີຍ. ມື້ນີ້ ຕອນນີ້ກຳລັງກິນເຂົ້າຊຸມແຊວ ແລ້ວກະຂອງຢູ່ຂອງກິນເຮົາກະໄດ້ກິນຕຳບັກຫຸ່ງກັບຕຳເຂົ້າປຸ້ນ ຕົ້ມເປັດ ມີທຸກຢ່າງນະວັນນີ້ນະ. ກິນຢາເດີລູກ. ໂອ້ຍ ບອກເຂົາລົງຫຼັງໄປບໍ່? ຈະຕຳເຂົ້າປຸ້ນຈ້າ ອີ່ແມ່ຈະຕຳເຂົ້າປຸ້ນ ຈະຕຳເຂົ້າປຸ້ນ. ຕຳເຂົ້າປຸ້ນ ຕຳພໍໄປ. ລຸງບອຍມາຍົກທີມມາເລີຍວັນນີ້ ມາກົ້ນຊ່ອຍຊື້ຊ່ອຍ ມັນບໍ່ມີຄົນຊື້ ມັນບໍ່ມີຄົນຊື້. ອາກາດສະບັດຮ້ອນແທ້ບໍ່? ມັນບໍ່ມີຮອດຄົນຊື້ຮອດອັນຜູ້ດິນລາວ ໃຫ້ແຕ່ລຸງບອຍລາວມາຊື້ຊ່ອຍໜຶ່ງ ແລ້ວລຸງບອຍກໍຈະເອົາໄປໄລຟ໌ສົດ. ຍວກໆ ອັນນັ້ນຍວກໆ ຕຳບັກຫຸ່ງ ຢ່າຟ້າວອີ່ມເດີຈ້າ. ອັນນີ້ຕຳຮອບສອງເດີພີ່ນ້ອງ ຫຼັງຈາກກິນແລ້ວ ຊິຕຳບັກຫຸ່ງ ຕຳເຂົ້າປຸ້ນກິນອີກຮອບສອງ. ກິນແລ້ວກໍຈະລົງກົ້ນຖົ່ວດິນ. ເຂົານະປູກເອີຍ ສາວຈິ້ວບໍ່ປູກໂຮມ. ຮຽບຮ້ອຍແລ້ວ ຫົວເລາະ ໄດ້ໄຫ້ດຽວຕອນນັ້ນ. ຢ່າໃສ່ລົດເອົາ ອ້ວນໄປແມ່ລົງໄປຫາ ມັນໜັກ ໄປແມ່ລົງ ໄປເບິ່ງນຳນ້ອງແມ່. ເອົາ ອັນນັ້ນກໍຊິ ເອົາ ມັນໜັກໄປໜ້າໄດ໋ ໝາກ ໜັກໄປເນາະ. ດຽວ ຊິເອົາຂຶ້ນລົດເຂັນກໍບໍ່ເອົາ ໃສ່ລົດເຂັນເອົາ ສາມຖ້ຽວໜຶ່ງ. ອໍ ເຍ ອັນເລີຍ ອັນເລີຍ ທາງນີ້ກໍພໍທາງນີ້ ມັນຢາກໄດ້ຫຍັງດຽວນີ້? ເຫັນນ້ຳແຂງ ເອົາຖ້ວຍນ້ຳແຂງໃສ່ນຳໃຫ້ມັນຫຼິ້ນນະ. ເອົາໄປ ປ້າຊິເກັບນຳນີ້ລູກ. ໂອ້ຍ ຂອບຄຸນພີ່ນ້ອງ ລູກອີຕານີ້ເນາະ. ໂອ້ ອີ່ຫຼີເດ້ ຈັກພາສາຫຍັງເລີຍໃດ໋. ເອີ ມັນຄືຫຶງເຮົາວ່າ. ເອົ້າ ລູກມັນຄືດື້ ມັນໄດ້ແນວແມ່ມັນ. ເອີ ສົງໄສ ແຮງ ສົງໄສແມ່ນຢູ່ ໄດ້ແນວແມ່ ໄດ້ແນວແມ່ ມັນຂີ້ດື້ເນາະ. ເອົາມາເຮີ້ຍ ເຊື້ອແມ່ມັນແຮງກໍແບບນີ້ແຫຼະ. ຢູ່ເຍີະ ຢູ່ເຍີະ ຈັກເວົ້າພາສາຫຍັງໄດ້ບັດນີ້. ແກງໜໍ່ໄມ້ນີ້ມັນເປັນຕາແຊບ ອັນນີ້ຕອນໃຫຍ່ມາ ຈັກມື້ກາຍຜົວລົງໄປຫວ່ານແຫກັນໄດ້ປາຍ່າງມາ. ເອີ ປີ້ງປາພີ່ນ້ອງ ມື້ນີ້ອາກາດ ແຕ່ວ່າກ່ອນອື່ນເຮົາກໍມາກິນ ຈາກຫຸ່ນແປະໆ ປານນີ້ກູຢ້ານ ຕາສວຍ ໂອ້ຍ ຈະບໍ່ແຊບແຕ່ເດ້ ນ້ຳລູກນ້ຳຫຼານ ມື້ນີ້ກວ່າ ສ້າງເປັນ ຈັກ 10 ຄົນນີ້ລູກ ລະວັງມັນຊິຈົກຕຳເຂົ້າປຸ້ນນະ. ເອງຖ່າຍຄລິບ ເອງກໍຕົ້ມເຝີຕອນທ່ຽງເນາະ ບ່າວນາເບຍ ບ່າວໄທກາ ວຸ່ນວາຍແຮງ. ໂອ້ຍ ລາວວ່າ ກີດອນວ່າ ໂອ້ຍ ລຸ້ນ ລາວວ່າ ລຸ້ນເຂົາຊິຂວາມຖ້ວຍ ເບິ່ງນຳ ລຸ້ນນຳ ໃຈຫາຍໃຈຂວາມ. ເອີ ເມື່ອຍເດ້ ໄປອີກເລີຍໄດ໋. ເອີ ມັນໃໝ່ມາໂຮງຮຽນແລ້ວກໍຕົ້ມ ຊິໃສ່ຮອດກະດາດທິດຊູນຳ ເອີ ດຶງກໍເປັນອີກ. ເອີ ອັນນີ້ ໂອ້ຍ ຍາວເດ້ ອັນນີ້ກໍໄດ້. ລູກອີຕາອັນນີ້ ມາພ້ອມປາກ ເຫັນແມ່ເຊັດ ເພິ່ນກໍເອົາມາເຊັດຖ້ວຍ. ນີ້ນະ ມັນກະຊິຢູ່ຫັ້ນແຫຼະນະ ເບຍນະ ຢູ່ໃນຖ້ວຍນີ້ ຖ້ວຍໂຟມນະ. ໃສ່ ມັນກໍບໍ່ໄດ້ເປື່ອຍ ມັນກໍເຢັນຢູ່ໃນຫັ້ນ ມັນກໍແຊບແລ້ວບັດນີ້. ເຂົາເວົ້າວ່າລ້າງໝາກໄຂ່ຫຼັງ ແລ້ວຊິຮູ້ກ່ອນເນາະ ກະສອບໝາກຖົ່ວດິນນະ ມັນກາຍເປັນສະສົມໄຂມັນ. ເອີ ບໍ່ໄດ້ວ່າລ້າງກໍເອົາ ພໍແລ້ວລູກ ອັນນີ້ຂອງລູກ ເອົາໄປໄວ້ຄືເກົ່າ ຊິໄດ້ອັນ ແມ່ ມາກິນໄດ້ແລ້ວ ກຣີດໃຫ້ກຳລັງໃຈຜົວ. ໂອ້ຍ ໃສ່ລົດເຂັນ. ລຸງປາງ ບັດນີ້ແອວຫັກກະແທ້. ເອົາ ບັດນີ້ ໄປຊະ ບໍ່ໃຫ້ໃສ່ລົດເຂັນ ພັດເອົາໄປມາພາກັນແບກ ໄປເຮັດໃຫ້ເຮົາກິນນ້ຳມັນຢູ່ກັນ. ເອົາ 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 ແມງຈິວ ແມງຈິວກິນເບຍ ເອົາບິບ ບິບ ບິບໄປເບິ່ງນະແມ່ ຕັ້ງກ້ອງໄປນະແມ່. ປານກິນນ້ຳຮ້ອນຢູ່ກັນ ແມ່ ພາກັນເຮັດໄປຍັງໄດ້ລຸດໆມາເລີຍນະ. ຜູ້ລະສອບ ຜູ້ລະສອບ ເອົາ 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 ອ້ວນ ເອົາ ເອົາໃສ່ຊິງມາເດີ ເອົາ ເອົາ ຢ້ານກະສອບແຕກ. ໂອ້ຍ ກະສອບເລີຍຊິແຕກຊິເພ ຄັນແມ່ນອັນ ບໍ່ແມ່ນໝາກຖົ່ວດິນນີ້ບໍ່ໄດ້ຍັງ. ມັນແຕກພໍແຮງ ເບິດ. ເມື່ອກໍແບບຕົ້ມບໍ່ຕ້ອງແກະເດ້. ເອີ ໂອ້ຍ ຮະ ເອົາດີໆ 45 ຫຼື 55 ກໍດຽວນີ້ນະ. ເອີ 45 ເຫຼືອ 44. ເອີ ມາ ຫາກິນເລີຍ ຫາມາ. ໂອ້ຍ ລຸງບອຍມາຊື້ໝາກຖົ່ວດິນພີ່ນ້ອງເອີຍ. 44 ຍາດຈົນຂີ້ແຕກຂີ້ແຕນ ກໍຄືໄດ້ໜ້ອຍແຕ່ເຮົານະ. ເອົາຂຶ້ນລົດເລີຍ 44 ກັບ 45. ບວກເຕັມເລີຍ ລົບໄປແລ້ວກໍລົບອອກ. ເອີ ຫາກໍໄດ້ 44 ກັບ 45 ເດີ ບວກໃຫ້ເຮົາແດ່ ຈັບໂທລະສັບແດ່ນ້ອງດາວ ຈັກໜ້ອຍເອື້ອຍຊິລືມ. ໂອ້ ຕົວນັ້ນກໍ 48 ຕົວນັ້ນຢ່າພາວນັບ ຂອງເຂົາມັນ 48 ຜົວນະ. ເຂົານັບເປັນເວີຍ. ໜຸ່ມໆ ພາກັນຕຽມ 45 45 ສອງສອບ 44 ສອບໜຶ່ງ ພໍດີ 90 90 ລວມແລ້ວ ສາມສອບ 134 ລົບອອກສາມ ເອີ ຕ່າງຫາກນະ. 131 ໂລ 130 ນະ. ເອີ ເອົາ 130 ມັນ 130 ເທົ່າໃດເກາະ ມັນ 134. 134 ກິນນະ ລົງໄປກົນເອົາໃໝ່ ໄປຊິຮືນະນາຍ ຄາວດຽວເຈົ້າກໍນັ່ງຖ້າຢູ່ນີ້ ເດັກນ້ອຍລົງ. ອັນນີ້ນະ ຄ່ານ້ຳ ອັນນັ້ນ ເອົາ ນ້ຳແຂງໃສ 30 ພັນ ລ້ານສາມ ເອີ ເອົາໂລດ ລ້ຽງ ລ້ຽງ ລ້ຽງຜູ້ຄົນຊ່ອຍ ລ້ຽງ 47 ນະ 470,000 70. ໃຜມາຮັບຕັງ ມາຮັບເງິນ ຂາຍແລ້ວຮັບເລີຍນະ ມາຮັບເງິນເລີຍ ວ້າວ ຍິ້ມເປີ້ນໆ ຫາກໍໄດ້ 2 ລ້ານ ເອງ ໄດ້ຮັບເງິນ ມື້ນັ້ນກໍລ້ານໜຶ່ງ ຈ້າງຄົນນະ ຖ້ວຍເບຍພີ່ນ້ອງ ສອງຖ້ວຍເບຍ ຖ້ວຍເບຍ ມີເບຍ ມີນ້ຳຂຽວ ນ້ຳແດງ ກິນເບຍ ເອີ ເອງຮູ້ແລ້ວບາດນີ້ນະ ຊື້ອັນນີ້ແລ້ວບຸນບ້ານນະ ມາໃສ່ເບຍກິນ ເຮົາໄປປິກນິກຢູ່ອັນ ຢູ່ຄອງນະເຮີ້ຍ ເຮົາຮູ້ແລ້ວບາດນີ້ນະ ຮູ້ແລ້ວ ຊື້ອັນນີ້ເລີຍ ໃສ່ຫຍັງກໍໄດ້ ບໍ່ເອົາແລ້ວຈອກບາດນີ້ ໃສ່ໄດ້ເທິງເບຍ ໃສ່ໄດ້ເທິງອັນກັບເຂົ້າ ຈອກນະຄາວດຽວ ຕື່ມນ້ຳແຂງ ຄາວດຽວຕື່ມນ້ຳແຂງ ຄາວດຽວຕື່ມນ້ຳແຂງ ເອົາໄຂ່ມາກິນແມ່ອັນນີ້ນະ ມາຮັບຊິ ຮັບລຸງບອຍເລີຍຈ້າ ຂອບຄຸນຈ້າ ມັນໆເດີ ນ້ອງໄຜ່ນະ ຈັກໄດ້ຈັກລ້ານ ເມື່ອໄລສົດຂາຍກໍໃຫ້ຂາຍຂາດໄວໆ ເຮົາຫາກໍໄດ້ 2 ລ້ານເທົ່າໃດເຮີ້ຍ 2 ລ້ານ 7 ເຮົາກໍດີ ແມ່ນບໍ່? ໄດ້ເທົ່າໃດນີ້ ໄດ້ລ້ານເທົ່າໃດນີ້? ໄດ້ລ້ານສາມ ລ້ານສາມກໍລ້ານ ກໍເປັນ 2 ລ້ານ 6 ຮອດສາມແລ້ວບໍ່ ສອງ ແມ່ ສາມ ສາມ ໂຕອັນ ໄປຢືນອ້ອຍອີກກັບຜົວ 30 ພັນ ໂອ້ຍ ຢູ່ຂ້າງຜົວນີ້ດູ ໃສ່ນ້ຳກິນນະບໍ່ ນ້ຳກິນມັນໄຂ່ ຢູ່ໄປມຶງນີ້ ແມ່ເດ້ ເວຍ ມຶງຢ່າປົດ ມຶງໄປປົດເອົານ້ຳມາເລັວໆ ບ່າຍ ຮອບບ່າຍແລ້ວພີ່ນ້ອງ ໜຸ່ມໆ ໜຸ່ມໆ ຍັງບໍ່ທັນເມືອຊ້ຳ ໜຸ່ມໆ ມາກ່ອນ ຊ່ອຍໄດ້ສາມສອບ ໄດ້ ດ້ສາມສອບມາກົ້ນມາກິນບາດນີ້. ລາວຍັງບໍ່ອະນຸຍາດ ດຽວລາວຊິດ່າ ຊິໄປເບຍຫາລາວອື່ນເຮົາກ່ອນ. ລາວບອກວ່າຟັງສຽງພໍ່ເອີ້ນເດີ ເຈົ້າຕ້ອງຟັງ. ຢ່າເລີຍ ລາວບໍ່ເອີ້ນ ລາວບໍ່ເອີ້ນກໍໄດ້ເປັນສອບ ສອບໜຶ່ງກໍເອົານະ ລາວໃຫ້ນີ້ແຫຼະ ສອບເປົ່າໄດ້ ເປົ່າແຕ່ເຊົ້າຊະ ຊິໄດ້ຢູ່ສອບໜຶ່ງນີ້ເດ້. ສອບໜຶ່ງເອົາ ສອບເປົ່າລະຢາ. ອາໂທ້ ອາກາດຮອບບ່າຍສຸດຍອດພີ່ນ້ອງ ຮອບເຊົ້າເດີ 40 ອົງສາເດ້ນີ້. ຕາຍແລ້ວ ບັດເຮົາສອບໜຶ່ງກໍຊິໄດ້ຢູ່ບໍ່? ບໍ່ຢູ່ແດດ ເຮົາກໍຊິຄ່ອຍເອົາແຫຼະ ເອົາອີກໄດ້ນີ້ສອບໜຶ່ງ ບໍ່ໃຫ້ເອົາປຶມືແລ້ວ ເຮົາກໍຊິຢູ່ນຳຮົ່ມເດ້ເຮົາ ເພື່ອພໍ່ໃຫຍ່ປະສິດ ເພິ່ນບໍ່ປາ ຄົນລະເຄິ່ງ ລະໃຜລະວ່າ ຍັງມາດູ ຮະ ບໍ່ແລ້ວ ຄົນລະສອບ ມື້ນີ້ບໍ່ວ່າຄືນໂລດ ຄົນລະເຄິ່ງບໍ່ໄດ້ດອກ ເຈົ້າຊິໃຫ້ເອົາດີໆ ເອົາດີໆ ລູກ ເບິ່ງ ເບິ່ງ ມັນຈະໄດ້ນະ ຢຽບຕີນເຮົາພໍ່ ເອີ ຢຽບຕີນ ເກັບໄປນະ ຢຽບຕີນໄປນະ ນັ່ງກໍນັ່ງຢູ່ນີ້ເອີຍ ບຽນຊ້າຍບຽນຂວາໄປກະປອງ.